ານຜູ້ຊົມ, ໃນໄລຍະ 5 ປີ 2026 ຫາ 2030 ລັດຖະບານຈະສູ້ຊົນໃຫ້ GDP ຂະຫຍາຍຕົວສະເລ່ຍ 6 ສ່ວນຮ້ອຍຕໍ່ປີຂຶ້ນໄປ. ໂດຍສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ເຜີຍແຜ່ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໃນກອງປະຊຸມເຜີຍແຜ່ ແລະ ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກ ໃນວັນທີ 25 ກຸມພາ 2026. ໃນໄລຍະ 5 ປີຕໍ່ໜ້າ 2026 ຫາ 2030 ລັດຖະບານຈະສູ້ຊົນໃຫ້ລວມຍອດຜະລິດຕະພັນພາຍໃນ ຫຼື GDP ຂະຫຍາຍຕົວສະເລ່ຍ 6 ສ່ວນຮ້ອຍຕໍ່ປີຂຶ້ນໄປ. ໃນນີ້, ຂະແໜງກະສິກຳຂະຫຍາຍຕົວສະເລ່ຍ 4.1 ສ່ວນຮ້ອຍ, ກວມເອົາ 20.7 ສ່ວນຮ້ອຍຂອງ GDP. ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 5.7 ສ່ວນຮ້ອຍ, ກວມເອົາ 31.3 ສ່ວນຮ້ອຍຂອງ GDP. ຂະແໜງບໍລິການຂະຫຍາຍຕົວສະເລ່ຍ 7.1 ສ່ວນຮ້ອຍ, ກວມ 37.5 ສ່ວນຮ້ອຍຂອງ GDP ແລະ ພາສີອາກອນຂະຫຍາຍຕົວສະເລ່ຍ 5 ສ່ວນຮ້ອຍ, ກວມ 10.5 ສ່ວນຮ້ອຍຂອງ GDP. GDP ຕໍ່ຫົວຄົນໃຫ້ໄດ້ 3,104 ໂດລາສະຫະລັດ ແລະ ລວມຍອດລາຍໄດ້ແຫ່ງຊາດ GNI ຕໍ່ຫົວຄົນໃຫ້ໄດ້ 2,914 ໂດລາສະຫະລັດໃນປີ 2030. ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ເຜີຍແຜ່ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໃນກອງປະຊຸມເຜີຍແຜ່ ແລະ ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ໂດຍໄດ້ຍົກໃຫ້ເຫັນຄາດໝາຍດ້ານເສດຖະກິດ, ເຊິ່ງລັດຖະບານຈະສູ້ຊົນໃຫ້ລວມຍອດຜະລິດຕະພັນພາຍໃນ GDP ໃນໄລຍະ 5 ປີ ຂະຫຍາຍຕົວສະເລ່ຍ 6 ສ່ວນຮ້ອຍຕໍ່ປີຂຶ້ນໄປ. ຈະສູ້ຊົນໃຫ້ລວມຍອດຜະລິດຕະພັນພາຍໃນ GDP ໃນໄລຍະ 5 ປີ ຂະຫຍາຍຕົວສະເລ່ຍ 6 ສ່ວນຮ້ອຍຕໍ່ປີຂຶ້ນໄປ. ສູ້ຊົນເກັບລາຍຮັບງົບປະມານແຫ່ງລັດໃຫ້ໄດ້ 554,000 ກວ່າຕື້ກີບ, ເທົ່າກັບ 20.95 ສ່ວນຮ້ອຍຂອງ GDP ຂຶ້ນໄປ. ລາຍຈ່າຍງົບປະມານຢູ່ໃນລະດັບ 520,000 ກວ່າຕື້ກີບ, ເທົ່າກັບ 19.96 ສ່ວນຮ້ອຍຂອງ GDP ແລະ ເກີນດຸນງົບປະມານ 26,000 ຕື້ກີບ, ເທົ່າກັບ 0.98 ສ່ວນຮ້ອຍຂອງ GDP. ສູ້ຊົນຫຼຸດຜ່ອນໜີ້ສິນສາທາລະນະໃຫ້ໄດ້ໃນລະດັບຕ່ຳກວ່າ 70 ສ່ວນຮ້ອຍຂອງ GDP, ຮັບປະກັນສະຖຽນລະພາບດ້ານເງິນຕາ, ໂດຍຄວບຄຸມອັດຕາເງິນເຟີ້ໃຫ້ຢູ່ໃນລະດັບບໍ່ເກີນ 5 ສ່ວນຮ້ອຍ, ເໜັງຕີງບວກລົບ 2 ສ່ວນຮ້ອຍ. ຄັງສຳຮອງເງິນຕາຕ່າງປະເທດໃຫ້ສາມາດກຸ້ມການນຳເຂົ້າ 5 ເດືອນຂຶ້ນໄປ, ຄຸ້ມຄອງການສົ່ງອອກນຳເຂົ້າຜ່ານລະບົບທະນາຄານໃຫ້ໄດ້ຢ່າງໜ້ອຍ 75 ສ່ວນຮ້ອຍ, ສູ້ຊົນລະດົມການລົງທຶນໃຫ້ໄດ້ 636,000 ກວ່າຕື້ກີບ, ເທົ່າກັບ 24 ສ່ວນຮ້ອຍຂອງ GDP ຂຶ້ນໄປ. ໃນນີ້, ການລົງທຶນຈາກງົບປະມານພາຍໃນໃຫ້ໄດ້ 110,000 ກວ່າຕື້ກີບ, ກວມເອົາ 18.2 ສ່ວນຮ້ອຍຂອງການລົງທຶນທັງໝົດ. ການລົງທຶນຂອງການຊ່ວຍເຫຼືອທາງການເພື່ອພັດທະນາໃຫ້ໄດ້ 71,277 ຕື້ກີບ, ກວມເອົາ 11.2 ສ່ວນຮ້ອຍ. ການລົງທຶນຂອງພາກເອກະຊົນພາຍໃນ ແລະ ການລົງທຶນໂດຍກົງຈາກຕ່າງປະເທດໃຫ້ໄດ້ 409,470 ຕື້ກີບ, ກວມເອົາ 64.4 ສ່ວນຮ້ອຍ ແລະ ການລົງທຶນອື່ນໆໃຫ້ໄດ້ 39,431 ຕື້ກີບ, ກວມເອົາ 6.2 ສ່ວນຮ້ອຍຂອງການລົງທຶນທັງໝົດ. ສູ້ຊົນການຜະລິດເຂົ້າໃຫ້ໄດ້ 4 ລ້ານໂຕນຕໍ່ປີ, ການສົ່ງອອກຜະລິດຕະພັນກະສິກຳ ແລະ ປ່າໄມ້ໃຫ້ໄດ້ 1.9 ຕື້ໂດລາສະຫະລັດຕໍ່ປີ, ດຶງດູດນັກທ່ອງທ່ຽວຕ່າງປະເທດ 5 ປີ ໃຫ້ໄດ້ 22 ລ້ານເທື່ອຄົນ, ສ້າງລາຍຮັບປະມານ 8 ຕື້ໂດລາສະຫະລັດ. ໂດຍອີງໃສ່ສິ່ງທ້າທາຍ, ກາລະໂອກາດ ແລະ ທ່າແຮງ, ລັດຖະບານຈຶ່ງໄດ້ກຳນົດເຈັດທິດທາງລວມ ແລະ ຄາດໝາຍຕົ້ນຕໍຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ດັ່ງນີ້. ຮັບປະກັນສະຖຽນລະພາບການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ບົນພື້ນຖານການຈັດຕັ້ງປະຕິບັດແນວທາງ ປກສ-ປກສ ທົ່ວປວງຊົນຮອບດ້ານ, ແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນໃຫ້ເປັນຮູບປະທຳຫຼາຍຂຶ້ນ, ຫຼຸດຜ່ອນໜີ້ສິນສາທາລະນະເທື່ອລະກ້າວ, ບໍ່ສ້າງໜີ້ໃໝ່ທີ່ບໍ່ຈຳເປັນ, ດຳເນີນການຄຸ້ມຄອງບໍລິຫານເສດຖະກິດໄປຕາມກົດໝາຍ, ລະບຽບຫຼັກການ ແລະ ສອດຄ່ອງກັບກົນໄກຕະຫຼາດທີ່ມີການດັດສົມ ແລະ ຄຸ້ມຄອງຂອງລັດ, ພັດທະນາເສດຖະກິດໃຫ້ຂະຫຍາຍຕົວໄວຢ່າງຕໍ່ເນື່ອງ ແລະ ເຂັ້ມແຂງ, ໜັກແໜ້ນ, ດ້ວຍຄຸນນະພາບສູງ ແລະ ເປັນເຈົ້າຕົນເອງນັບມື້ພົ້ນເດັ່ນ, ສຸມໃສ່ກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດ, ຖັນແຖວນັກຮຽນຮູ້, ປັນຍາຊົນ ໃຫ້ສາມາດຕອບສະໜອງໃຫ້ແກ່ການສ້າງສາປະເທດໃນເງື່ອນໄຂໃໝ່, ສາມາດປະກອບສ່ວນເຂົ້າໃນການຄົ້ນຄວ້າພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຫຼື ປະດິດສ້າງໃໝ່ ແລະ ປັນຍາປະດິດ AI ໃນຍຸກສະໄໝການຫັນເປັນດິຈິຕອນ ແລະ ຄວອນຕອມ ໃຫ້ແກ່ການພັດທະນາປະເທດຊາດ ນັບມື້ນັບຫຼາຍ ແລະ ໂດດເດັ່ນຂຶ້ນ. ວັດທະນະທຳທີ່ເປັນເອກະລັກ ແລະ ມູນເຊື້ອດີງາມຂອງຊາດ ໄດ້ຮັບການອະນຸລັກຮັກສາ ແລະ ເສີມຂະຫຍາຍ, ຍົກສູງຄຸນນະພາບຊີວິດຂອງປະຊາຊົນໃຫ້ດີຂຶ້ນ, ພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂລງລຽນ, ມີຄຸນນະພາບ ແລະ ຍືນຍົງ, ປັບປຸງຮາກຖານການເມືອງໃຫ້ມີສີ່ຄວາມເຂັ້ມແຂງ ແລະ ໜັກແໜ້ນ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ເພື່ອຫຼຸດຜ່ອນຄວາມແຕກໂຕນຂອງການພັດທະນາລະຫວ່າງຜູ້ຮັ່ງ ແລະ ຜູ້ທຸກ, ລະຫວ່າງຕົວເມືອງ ແລະ ຊົນນະບົດ ໃຫ້ຫຍັບເຂົ້າໃກ້ກັນເທື່ອລະກ້າວ, ພັດທະນາເສດຖະກິດສັງຄົມ ແລະ ການປົກປັກຮັກສາສິ່ງແວດລ້ອມຢ່າງສົມສ່ວນ ຕາມທິດສີຂຽວ ແລະ ຍືນຍົງ, ເຄື່ອນໄຫວວຽກງານການຕ່າງປະເທດຢ່າງເປັນເຈົ້າການ, ຫ້າວຫັນ ແລະ ໄດ້ຮັບການເຊື່ອໝັ້ນ, ການສະໜັບສະໜູນ ແລະ ຊ່ວຍເຫຼືອຈາກເພື່ອນມິດສາກົນ, ມີບົດບາດພົ້ນເດັ່ນສູງຂຶ້ນໃນເວທີພາກພື້ນ ແລະ ສາກົນ, ຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ຕາມທິດສ້າງລັດທີ່ປົກຄອງດ້ວຍກົດໝາຍ.